ຈົ້າໜ້າທີ່ຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ເປີດປະຕິບັດການເຂົ້າກວດຄົ້ນເຄຫາສະຖານ ຢູ່ໂຮງແຮມແຫ່ງໜຶ່ງ ຕັ້ງຢູ່ບ້ານໂພນສະຫວັນເໜືອ ເມືອງແປກ ແຂວງຊຽງຂວາງ, ພົບກຸ່ມຄົນຕ່າງປະເທດຈຳນວນ 51 ຄົນ ທີ່ເຄື່ອນໄຫວສໍ້ໂກງທາງອອນລາຍ ສະແກມເມີ. ເຈົ້າໜ້າທີ່ຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ຮັບແຫຼ່ງຂ່າວຈາກພົນລະເມືອງດີວ່າ ມີກຸ່ມຄົນຕ່າງປະເທດມາພັກເຊົາຢູ່ໂຮງແຮມດັ່ງກ່າວ ແລະ ມີການເຄື່ອນໄຫວຜິດປົກກະຕິ. ຜ່ານການລົງພິສູດແຫຼ່ງຂ່າວຕົວຈິງ ພົບວ່າໂຮງແຮມດັ່ງກ່າວເປັນຂອງຄົນລາວ, ແຕ່ໃຫ້ທ້າວ ຊຸນ ອາຍຸ 50 ປີ ສັນຊາດຈີນເຊົ່າຢູ່, ໂດຍຜູ້ກ່ຽວໄດ້ເອົາຕົວຫຼົບໜີ ແລະ ປິດປະຕູໂຮງແຮມໄວ້ຄືບໍ່ມີຄົນຢູ່, ແຕ່ເປີດໄຟ ແລະ ເປີດເຄື່ອງປັບອາກາດໄວ້ຕະຫຼອດເວລາ. ຮອດເວລາປະມານ 12 ໂມງຂອງວັນດຽວກັນ, ເຈົ້າໜ້າທີ່ຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງ ໄດ້ສົມທົບກັບອົງການໄອຍະການປະຊາຊົນ ແລະ ອຳນາດການປົກຄອງບ້ານໂພນສະຫວັນເໜືອ ເຂົ້າກວດຄົ້ນພົບເຫັນຜູ້ກ່ຽວຂ້ອງທັງໝົດ 51 ຄົນ, ຍິງສີ່ຄົນ, ໃນນີ້ລວມມີຄົນໄຕ້ຫວັນ 33 ຄົນ, ຍິງສອງຄົນ, ອິນໂດເນເຊຍແປດຄົນ, ຍິງໜຶ່ງຄົນ, ຄົນຈີນຫ້າຄົນ ແລະ ຍີ່ປຸ່ນຫ້າຄົນ, ຍິງໜຶ່ງຄົນ. ພ້ອມນີ້ເຈົ້າໜ້າທີ່ຍັງສາມາດຍຶດຂອງກາງອຸປະກອນຮັບໃຊ້ໃນການກໍ່ອາຊະຍາກຳໄດ້ຫຼາຍລາຍການ, ເປັນຕົ້ນແມ່ນຄອມພິວເຕີຈຳນວນ 60 ເຄື່ອງ, ໂທລະສັບມືຖື 76 ເຄື່ອງ, ພາສປອດ 29 ຫົວ, ວີຊາສາມຫົວ, ລົດໃຫຍ່ໜຶ່ງຄັນ, ລົດໄຟຟ້າສອງຄັນ, ໂຕະຕັ່ງ ແລະ ອຸປະກອນອື່ນໆອີກຈຳນວນໜຶ່ງ. ຜ່ານການສືບສວນສອບສວນເບື້ອງຕົ້ນ, ພວກກ່ຽວໄດ້ຮັບສາລະພາບວ່າ ໄດ້ເຄື່ອນໄຫວເປັນກຸ່ມແກ້ງ, ມີການວາງແຜນຮອບຄອບ, ໂດຍໂຄສະນາຂາຍເຄື່ອງທາງອອນລາຍ, ເສື້ອຜ້າ, ເຟີນີເຈີ, ເຄື່ອງເອເລັກໂທນິກ ໃຫ້ແກ່ປະຊາຊົນຢູ່ໄຕ້ຫວັນ. ເມື່ອລູກຄ້າໂອນເງິນຊຳລະຄ່າສິນຄ້າແລ້ວ, ແມ່ນຈະບໍ່ມີການສົ່ງສິນຄ້າໃຫ້, ໂດຍມີທ້າວ ຊຸນ ເປັນຫົວໂປ້ໂຕການບໍລິຫານ, ເກັບຮັກສາໜັງສືເດີນທາງ ແລະ ເປັນຜູ້ຈ່າຍຄ່າຕອບແທນ. ໃນຂະນະທີ່ເຈົ້າໜ້າທີ່ກວດຄົ້ນ, ທ້າວ ຊຸນ ໄດ້ຂັບລົດເກັງສີດຳຫຼົບໜີໄປກ່ອນ. ການກະທຳຂອງກຸ່ມດັ່ງກ່າວເປັນການກະທຳທີ່ເປັນອັນຕະລາຍຮ້າຍແຮງຕໍ່ສັງຄົມ, ແຕະຕ້ອງເຖິງຊັບສິນຂອງພົນລະເມືອງ, ເຊິ່ງເຂົ້າໃນອົງປະກອບການກະທຳຜິດທາງອາຍາ ມາດຕາທີ 233 ການສໍ້ໂກງຊັບ ແລະ ມາດຕາ 171 ການປອມແປງຂໍ້ມູນຄອມພິວເຕີຂອງປະມວນກົດໝາຍອາຍາ. ປັດຈຸບັນ, ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ສະເໜີໂຕສົ່ງຜູ້ຖືກຫາທັງໝົດ 51 ຄົນ ໃຫ້ກົມຄຸ້ມຄອງຄົນຕ່າງປະເທດ ກົມໃຫຍ່ສັນຕິບານ ເພື່ອສືບຕໍ່ດຳເນີນຄະດີຕາມຂັ້ນຕອນຂອງກົດໝາຍ, ພ້ອມທັງສະເໜີອອກຄຳສັ່ງກັກຕົວຊົ່ວຄາວ ແລະ ອອກຄຳສັ່ງຈັບໂຕທ້າວ ຊຸນ ເພື່ອນຳໂຕມາລົງໂທດຕາມລະບຽບກົດໝາຍຢ່າງເຂັ້ມງວດ.